ຈຸດນີ້ແຫຼະຈຸດທີ່ເພິ່ນຂຸດຄຳເນາະ ຂຸດຄົ້ນຄຳ ຫາກໍຂຸດໃໝ່ໆ ເຂດນີ້ເນາະ. ນີ້ ນີ້ແມ່ນໝົດ ນີ້ ຂຸດໃໝ່ໆ ຂຸດປີນີ້ແຫຼະ ປີ 2024 ນີ້ແຫຼະເນາະ. ຖ່າຍມື້ຄລິບກ່ອນຫັ້ນກະຂຸດປີ 2022 23 ນີ້ແຫຼະ ແມ່ນໝົດນີ້ ບໍ່ເພິ່ນຂຸດເນາະພີ່. ຈີນກັບຫວຽດ ທີ່ເພິ່ນສຳປະທານເນາະ ຢູ່ເມືອງພູວົງ ແຂວງອັດຕະປື ພາກໃຕ້ຂອງ ສປປ ລາວເຮົາເນາະ. ແມ່ນໝົດພຸ້ນ ພື້ນທີ່ເພິ່ນ ໜ້າຈະ ທີ່ເພິ່ນເບີກນີ້ໜ້າຈະ 10 ປາຍເຮັກຕາເນາະ ຄ່າວໆ. ພຸ້ນ ມີແຕ່ຂຸມເພິ່ນຂຸດຕິ ພຸ້ນ ແມ່ນໝົດ. ຂ້ອຍລອງເລາະຫາວານນີ້ບໍ່ໄດ້ພໍເມັດ. ອັນນີ້ຈະເປັນການຍ້າຍທັບເນາະ ເປັນມື້ທີສີ່ລະ ທີສີ່ຂອງການເດີນທາງ ຫາໝາກຈອງເນາະ ບໍ່ທັນໄດ້ພໍດີ. ເລາະສາມມື້ລະ ມີແຕ່ໝາກດິບ ກໍເລີຍຍ້າຍໄປໝ່ອງໃໝ່. ອັນນີ້ບໍ່ບັກໃຫຍ່ເພິ່ນຂຸດເອົາພີ້ ພີ້ ຕາເສຍດາຍ ເສັ້ນທາງ. ເຊິ່ງສະມາຊິກເຮົາທັງໝົດ 12 ຄົນເນາະ ຜູ້ຊາຍເຈັດ ຜູ້ຍິງຫ້າ. ຜູ້ຍິງກໍມີແຕ່ແມ່ໃຫຍ່ເນາະ ເພາະວ່າເພິ່ນເຄີຍອາໄສມາ ອາໄສຢູ່ທີ່ນີ້ດົນແລ້ວເນາະ ເປັນບ້ານເກົ່າເພິ່ນ ບ້ານໝາກກ້ຽງເນາະ. ສະນັ້ນ ພຸ້ນ ສຽງທະນີຮ້ອງພຸ້ນ ພຸ້ນ. ອັນນີ້ບໍ່ທີ່ເພິ່ນຂຸດເບິດ. ຈະເປັນເສັ້ນທາງຂຶ້ນເທິງເນາະ. ພຸ້ນ ກົກບັກຈອງຢູ່ເທິງພຸ້ນ ພຸ້ນ ສາມສີ່ກົກ ມີແຕ່ໝາກດິບ. ເພາະວ່າໄປກັບເພິ່ນ ເພາະວ່າເພິ່ນລຶ້ງກັບຖິ່ນຖານແຖວນີ້ເນາະ. ຄົນເຖົ້າຢູ່ສີ່ຄົນເນາະ ສີ່ຄົນເນາະ ເພາະວ່າຖິ່ນຖານເພິ່ນເອງເດ້ ຄຸ້ນເຄີຍ ກໍເລີຍມາກັບເພິ່ນເນາະ. ແລ້ວກະຫຼານສອງຄົນຜູ້ຍິງ. ປີໃໝ່ປີນີ້ໜ້າຈະບໍ່ໄດ້ຫຼິ້ນລະ ສົງການປີນີ້ ເພາະວ່າມາຢູ່ນີ້ໄດ້ມື້ທີສີ່ແລ້ວ ບໍ່ທັນມີວີ່ແວວວ່າຊິໄດ້ໝາກຈອງຈັກໜ່ວຍເລີຍເນາະ. ແຕ່ລະມື້ເຮົາເລາະເບິ່ງ ເລາະເບິ່ງແຕ່ລະໂຊນພູເນາະ ວ່າມີໝາກສຸກຫຼືບໍ່ເນາະ. ກະເຫັນຢູ່ມື້ວານນີ້ເນາະ ກະມີແຕ່ໝາກດິບ. ພຸ້ນ ເຮົາລົງມາຈາກພູໜ່ວຍນັ້ນເນາະ ເຮົາລົງມາໝ່ອງໜຶ່ງເນາະ ໃຊ້ເວລາ 2 ຊົ່ວໂມງເນາະ ໃນການຍ່າງເນາະ. ພີ້ ອັນນັ້ນຈະເປັນທົ່ງທີ່ເພິ່ນເບີກຂຸດຄົ້ນບໍ່ຄຳເນາະ ຂຸດຄົ້ນເອົາຄຳເນາະ. ກະຜູ້ຊາຍເຈັດຄົນເນາະ ມານຳກັນ. ສົງການປີນີ້ໜ້າຈະບໍ່ໄດ້ຫຼິ້ນລະ ມີແຕ່ຢູ່ໃນພູນີ້ແຫຼະ. ຕົ້ນໝາກຈອງຕອນນີ້ເນາະ ຕົ້ນນັ້ນກໍແມ່ນເນາະ. ເປັນກັນເດ້ ໝາກຈອງໂຕນີ້ ຂ້ອຍຜ່ານມາຂ້ອຍບໍ່ເຫັນໝ່ອງໜຶ່ງເນາະ ຍັງດິບຢູ່ ຫຼາຍດີ. ກົກຕົ້ນນ້ອຍເດີ ໂຕນີ້ຍັງດິບຢູ່. ນີ້ກໍຕົ້ນໜຶ່ງນີ້ເດ້ ເຫັນບໍ່? ນີ້ຫຼາຍຢູ່ ຍັງຂຽວຢູ່ໝາກມັນ ນີ້ຕົ້ນມັນ. ເຮັດຫຍັງລະ? ສຸກບໍ່? ໃສ່ຕົ້ນມັນ ຕົ້ນມັນສຸກ. ເຕະ. ເອົ້າ. ນີ້ເດ້ມາ. ນີ້ກໍຕົ້ນໜຶ່ງເນາະ ຈ້ອງໄດ້ເດ້. ເດີນທາງໄປຕາມທາງທີ່ເພິ່ນເບີກເນາະ. ເດີນທາງໄປເລື້ອຍໆ. ເຮີ້ ທາງນີ້ບໍ່ແມ່ນທາງເຮົາໄປມື້ວານນີ້ບໍ່? ທາງເກົ່າ. ໄປທາງໄປໃສນະ? ທາງເດີມ. ທາງເກົ່າ ເຂົາລັດມາທາງພີ້ເນາະ. ທາງເກົ່າ. ຫຼາຍເນາະ ກົກໝາກຈອງທາງນີ້ເນາະ. ສະມາຊິກເຮົາທີ່ມານຳກັນເນາະ. ມີລະອ່ອນສອງຄົນ ເດັກນ້ອຍເນາະ ສອງຄົນ. ເພິ່ນທົນເດ້ ເພິ່ນຍ່າງຂຶ້ນພູລົງພູ ເພິ່ນທົນ. ຂະໜາດຜູ້ເວົ້າເອງນີ້ກໍຍັງບໍ່ທົນພັກຜ່ອນເປັນເທົ່າໃດເທື່ອແລ້ວເນາະ. ເຈຍຂອງອີກນະ ເຈຍເຄື່ອງອີກ. ຈະເດີນທາງໄປເລື້ອຍໆ ຈົນຮອດເປົ້າໝາຍເຮົາ ຈຸດທີ່ເຮົາຈະພັກນອນອີກ. ເທິງພູນີ້ມີແຕ່ທາງລົດເນາະ ເພາະວ່າຈີນມັນທຳສຳປະທານ ໃຊ້ເວລາຫຼາຍປີ. ມັນເອົາບອກສຳປະທານ ບໍ່ຫີນບໍ່ຄຳເນາະ. ເຈຍເຄື່ອງ ເປັນພູເນາະ. ປົກກະຕິແລ້ວຖ້າຢູ່ເຂດທົ່ງພຽງ ຄືຢູ່ເຂດສະໜາມໄຊ ຫຼືວ່າເຂດບ້ານຂ້າພະເຈົ້າເອງເນາະ ເຂດກຸ່ມປາກບໍ່ເນາະ ກະຮ້ອນເນາະ ສະເລ່ຍອຸນຫະພູມຢູ່ 37 38 ເນາະ ຫາ 39. ອັນນີ້ອຸນຫະພູມຢູ່ເຂດພູດອຍນີ້ ຕອນນີ້ນີ້ 23 ເນາະ. ຖ້າກາງເວັນຕອນທ່ຽງໜ້າຈະ 28 ຫາ 29 ຫຼື 30 ແລະຕອນແລງໆປະມານ 5 6 ໂມງຈະລົງຄືນຢູ່ 24 ເນາະ. ນອນຫຼັບສະບາຍດີຢູ່ນີ້ ອາກາດມັນເຢັນ. ຄືນນີ້ໜາວໆ ຄືນນີ້ໂຄດໜາວເລີຍ ນອນຈົນບໍ່ຢາກຫຼັບ. ແຕ່ຖ້າຢູ່ທົ່ງພຽງນີ້ ໂອ້ຍ ນອນບໍ່ໄດ້ ມັນຮ້ອນ. ສຳລັບການເດີນທາງຜະຈົນໄພຄັ້ງນີ້ເນາະ ກໍໜ້າຈະໃຊ້ເວລາຢູ່ດົນສົມຄວນລະ ປະມານຢູ່ເກືອບ 20 ກວ່າມື້ຈະຢູ່ໃນພູນີ້ເນາະ. ມັນຈະເປັນແຄມທີ່ເພິ່ນຕັ້ງຖິ່ນຖານ ຫາຢູ່ຫາກິນເນາະ. ຕອນນີ້ສະມາຊິກເຮົານັ່ງພັກຜ່ອນເນາະ ຍັງເມື່ອຍຢູ່ ຍັງເມື່ອຍ ຈະໄດ້ເມື່ອຍວ່າຍ່າງນີ້. ມີຫຼາຍຄົນເຕີບສະມາຊິກເຮົາເນາະນີ້ ນັ່ງພັກຜ່ອນ ມັນຊິເມື່ອຍຈັກໜ່ອຍນີ້. ຫ້ອງວັນນີ້ນີ້ເຮົາຊິນອນ ຄືເປັນປາເຫຼົ່າເນາະ. ມີຄົນນອນກັນອັນນີ້ເນາະ ຕູບທີ່ເພິ່ນເຂົ້າຈາກ ກະຈະພັກຢູ່ນອນ ຫ້ອງໃຫຍ່ເຕີບເນາະ. ໃຊ່ ເຮົາຊິນອນຢູ່ໃສ? ໄປພຸ້ນຫວາ? ຈຸດສະຖານທີ່ທີ່ເຮົາຈະພັກເນາະ ນ້ຳ ອາໄສວ່າມັນມີນ້ຳໃຊ້ສະດວກສະບາຍເນາະ. ນ້ຳ ທັງນ້ຳດື່ມ ທັງນ້ຳໃຊ້ ມີເບິດຄົບໃນເນາະ. ທາງຫົວໜ້າເພິ່ນສຳຫຼວດຫາໝ່ອງທີ່ເຮົາຊິຢູ່ເນາະ ທີ່ພັກທີ່ອາໄສນອນນະເນາະ ເພາະວ່ານອນຈະໃຊ້ເວລາຫຼາຍຄືນເນາະ 10 ປາຍກວ່າຄືນເນາະ 12 13 ຫຼືວ່າ 15 ຫຼືວ່າ 20 ຄືນເນາະ ກໍບໍ່ຮູ້ ເພາະວ່າເຮົາມາບໍ່ທັນໄດ້ຫຍັງ. ອັນນີ້ກໍແມ່ນບໍ່ ເພິ່ນຂຸດເອົາຄຳບໍ່? ກໍບໍ່ເລິກປານໃດເນາະ. ເຂົາສຳຫຼວດຊື່ໆ ເທົ່ານີ້. ອັນນີ້ຫົວໜ້າເພິ່ນສຳຫຼວດຫາທີ່ພັກເນາະ ບໍ່ຮູ້ວ່າທີ່ພັກໝ່ອງໃດນີ້. ອັນນີ້ເຂົາສຳຫຼວດຊື່ໆ ບໍ່ນີ້? ສຳຫຼວດຊື່ໆ ເຂົາໄປເບິ່ງຄຳ. ບໍ່ໄດ້ມີແລ້ວ ເຂົາຊິເຮັດສະຖານທີ່. ເອີ ແຖວນີ້ຄືຊິມີໝົດເນາະ ແຖວນີ້ເນາະ. ມີໝົດ. ເບິ່ງຕົວກວ້າງ ພື້ນທີ່ເພິ່ນອັດເບີກພຸ້ນ ກວ້າງ ເປັນບໍ່ຄຳໝົດແຖວນີ້ເນາະ. ເພິ່ນສຳປະທານຢູ່ເທົ່າໃດເຮັກຕາພຸ້ນ. ນີ້ ຕອນນີ້ເຮົາຍັງຫາຈຸດພັກ ຈຸດທີ່ອາໄສຢູ່ເນາະ ທີ່ຈະນອນໃນຄ່ຳຄືນມື້ແລງນີ້ເນາະ. ອັນນີ້ເສັ້ນທາງທີ່ເພິ່ນສຳຫຼວດຫາຄຳເນາະ ບໍ່ຄຳເນາະ. ຈຸດນີ້ຄືຈຸດທີ່ເຮົາຈະພັກອາໄສຢູ່ນອນເນາະ ນອນຢູ່ຈຸດນີ້ແຫຼະ ເພາະວ່າຫຼັງຈາກທີ່ເຮົາຕັ້ງແຄມ ເຮັດປຸກຕູບຫຍັງຮຽບຮ້ອຍເບິດແລ້ວເນາະ. ແຕ່ວ່າສ່ວນນະ ເຮົາຈະບໍ່ໄດ້ຖ່າຍຄລິບ ເພາະວ່າເຮົາຈະເຮັດຊ່ອຍໆກັນເນາະ ຈະຖ່າຍຄລິບຊ່ອຍໆກັນ ບໍ່ແມ່ນ ຈະຕັດໄມ້ ສັບກະພາກ ແລ້ວກະຕັດເຄືອຕັດຫຍັງຊ່ອຍໆກັນເນາະ ເພາະວ່າສະມາຊິກເຮົາທັງໝົດຢູ່ 13 ຄົນ ຜູ້ຍິງແດ່ເຮັດອັນນີ້ເຮັດອັນນັ້ນເນາະ ແຕ່ງຢູ່ຄົວກິນ ແບ່ງກັນຫາແນວກິນແດ່ ແລ້ວກະປຸກຕູບແດ່ ໜ້າຈະເກືອບບ່າຍພຸ້ນແຫຼະ ໜ້າຈະສຳເລັດເສັດສິ້ນ ແລ້ວເຮົາກະຈະເລາະໄປເບື້ອງນັ້ນອີກ ໄປສຳຫຼວດເບິ່ງວ່າມີໝາກຈອງຫຼືບໍ່ມີເນາະ ເພາະວ່າເຮົາສຳຫຼວດສີ່ຫ້າຈຸດແລ້ວ ມັນຍັງບໍ່ທັນສຸກເນາະ ຍັງໝາກດິບຢູ່. ສະນັ້ນເຮົາຈຶ່ງບໍ່ໄດ້ກັບບ້ານນະ ຄວາມໝາຍວ່າບໍ່ໄດ້ກັບບ້ານ ຄັນກັບແລ້ວມັນຕ້ອງໃຊ້ງົບປະມານຫຼາຍ ສະນັ້ນຕ້ອງໄດ້ນອນຫາຢູ່ຫາກິນຢູ່ນີ້ເນາະ. ຄັນກັບໄປແລ້ວກະຈະໄດ້ຂີ່ເຮືອ ແລ້ວມັນຕ້ອງໃຊ້ງົບປະມານ ຂີ່ລົດກະໃຊ້ງົບປະມານຫຼາຍຄົນ ເປືອງ. ສະນັ້ນເຮົາຈະຢູ່ ມື້ນີ້ຈະເປັນມື້ວັນທີ 11 ນີ້ແຫຼະເນາະ 11 ເດືອນ 4 ຍັງອີກສາມສີ່ມື້ກະຮອດສົງການແລ້ວເນາະ ກະຄືຊິບໍ່ໄດ້ກັບເມືອບ້ານເນາະ ກະຊິໄດ້ຢູ່ປ່ານີ້ແຫຼະຕະຫຼອດໄປ ຈົນຮອດມື້ທີ່ເຮົາຈະໄດ້ເປົ້າໝາຍທີ່ເຮົາຕັ້ງໄວ້ເນາະ ກະຄືເຮົາມາຫາໝາກຈອງ ຢ່າງໜ້ອຍໆກະໄດ້ສ່ຳ 12 ຄົນ ຢ່າງໜ້ອຍໆກະໄດ້ສ່ຳສອງກະສອບຊະ ໝາກຈອງເນາະ ເຮົາຈັ່ງຄ່ອຍກັບ. ເພາະວ່າທຳອິດຫັ້ນເນາະ ມາກະເພິ່ນວ່າໝາກຈອງນີ້ບໍ່ທັນສຸກ ມາຫາເລາະເບິ່ງນຳກັນ ຖ້າມັນສຸກແລ້ວເຮົາກະຫາເກັບນຳກັນແຫຼະເນາະ ເກັບນຳກັນ ເພາະວ່າສະມາຊິກເຮົາ 12 ຄົນ ເກັບນຳກັນ ແລ້ວກະອາໄສວ່າແບກຫາມຊ່ອຍກັນຫັ້ນແຫຼະ. ສຳລັບການຖ່າຍຄລິບນີ້ເນາະ ກະຊິຂໍຈົບພຽງເທົ່ານີ້ເນາະ ເພາະວ່າຂະເຈົ້າຫາຈຸດພັກໜ້າຈະໄດ້ແລ້ວ ສະນັ້ນກະຊ່ວຍກັນປຸກກະຕູບນອນເນາະ ເພາະວ່າຈຸດນີ້ຝົນມັນຕົກຕະຫຼອດ. ບາງທີກະຕົກມື້ລະເທື່ອ ບາງທີກະສອງມື້ຕົກເທື່ອໜຶ່ງ. ສະນັ້ນເຮົາຕ້ອງປຸກກະຕູບເພື່ອປ້ອງກັນບໍ່ໃຫ້ຝົນປຽກເຮົາເນາະ. ກະຂໍຈົບຄລິບພຽງເທົ່ານີ້ເນາະ. ອັນນີ້ຂຶ້ນໄປເທິງພູແລ້ວເນາະ ມັນເປັນທົ່ງພຽງອີກ.